ນັ້ນລະ ເງິນໃບໃຫຍ່ເນາະ ເພິ່ນກໍໄປປ່ຽນເປັນໃບນ້ອຍ ໃບ 2000 ໃບ 2000 ໃບ 1000 ເອົາມາເຮັດຫຍັງເພິ່ນວ່າເດີ ນີ້ເດີທ່ານຜູ້ຊົມ ມັນເປັນຮີດຄອງປະເພນີລາວ ປ່ຽນເງິນມາແລ້ວເອົາມາແຂນຕົ້ນ ແຂນຕົ້ນໃສ່ ຄົນລາວຮ້ອງວ່າແຂນຕົ້ນໃສ່ຫົວ ຫົວໂລ້ງທັງຫົວນະ ທັງຕີນນະ ພາເຂົ້າ ເຮັດໃຫ້ຜູ້ ນັ້ນລະ ຜູ້ເສຍຊີວິດຫັ້ນລະເນາະ ເປັນແບບນີ້ເດີ ໃນພວກສະມາຄົມຜູ້ຍິງເພິ່ນ ຜູ້ໃດຜູ້ນີ້ລະ ຜູ້ນີ້ລະຫຍິບຂັນ ຜູ້ນີ້ຫຍິບຂັນບັກເບັງ ຜູ້ນີ້ເດີ ໃຜເຮັດຫຍັງເປັນກໍເຮັດ ມັນໃຜເຮັດຫຍັງເປັນກໍເຮັດ ຊ່ວຍຊູກັນ ບໍ່ໄດ້ຈ້າງໄດ້ວານເດີ ປະເພນີລາວເຮົາມັນເປັນແບບນີ້ ເພິ່ນກໍໃຈດີແທ້ໃດ໋ ຜູ້ຫຍິບຂັນບັກເບັງ ເພິ່ນກໍຍັງບໍ່ໄດ້ເຖົ້າ ຍັງໜຸ່ມຢູ່ ແຕ່ເພິ່ນນະ ເພິ່ນເປັນ ເຮັດເປັນ ຫຼາຍເທື່ອຫຼາຍທີກໍເປັນເນາະ. ເມຍຕາແສງ ອັນນີ້ນະ ຮະ ເມຍຕາແສງ. ອັນນີ້ເມຍຕາແສງເນາະ. ເປັນ ຂອບຄຸນເພິ່ນແດ່ ບໍ່ ເມຍຕາແສງ. ເປັນຈັ່ງຊີ້ລະເດີ ບ້ານເຮົາເມືອງເຮົາເດີ ມີຄວາມສາມັກຄີກັນ ເພາະວ່າການລົ້ມການຕາຍນີ້ມັນບໍ່ເລືອກຊັ້ນວັນນະເນາະ ເຖົ້າກໍຕາຍ ໜຸ່ມກໍຕາຍ ເລືອກບໍ່ໄດ້ ມີເງິນຮ້ອຍ ເງິນລ້ານ ເງິນໄປສັງກໍຊື້ຄວາມຕາຍບໍ່ໄດ້ເນາະ ຊື້ຄວາມເປັນຄວາມຕາຍບໍ່ໄດ້ ມັນຕ່າງເທົ່າແຕ່ວ່າຜູ້ໄວຜູ້ຊ້າ ຜູ້ກ່ອນຜູ້ລຸນ ຖ້າຜູ້ໃດຈາກກັນໄປແລ້ວ ແລ້ວກໍໄດ້ເຮັດແບບນີ້ ປະເພນີຊ່ວຍຊູກັນ ສາມັກຄີຮັກແພງກັນເນາະ ໃຜເປັນຫຍັງກໍເຮັດ ໂດຍບໍ່ໄດ້ມີຄ່າຈ້າງລາງວັນຫຍັງເດີ ຄວາມສາມັກຄີ ຄວາມສາມັກຄີ. ຖ້າຜູ້ໃດຮູ້ເຫັນແລ້ວເນາະ ລະບໍ່ທັນໄດ້ຮູ້ຈັກ ລະເຫັນນຳຊ່ອງ ນຳກິບຂອງພໍ່ບ້ານພະເລາະນີ້ ຢາກມາແບ່ງເບົາຄວາມທຸກໂສກ ມາກິນມາທານນຳນາງແຫຼມນີ້ ເປັນນາທີສຸດທ້າຍ ມາໄດ້ເດີ. ເງິນມາ ງານສົບເພິ່ນນີ້ລະ ສົບເພິ່ນນີ້ໄດ້ບຳເພັນກຸສົນໄວ້ຢູ່ທີ່ເຮືອນຂອງແມ່ເພິ່ນເອງເນາະ ຢູ່ບ້ານວຽງວິໄລ ຄຸ້ມ 2 ນີ້ເດີ ຄຸ້ມ 2 ຫຼັງນີ້ລະ ຫຼັງເຂົ້າມາທາງຕະຫຼາດເພັດມະນີ ມາໃສ່ຮ້ານອາຫານກາແລັກຊີ ເຂົ້າມາມີທາງຊອຍຢູ່ດອກ ທາງຊອຍກໍບໍ່ໄກກັບເຮືອນພໍ່ບ້ານພະເລາະ ມາເດີ ມາເດີ ສາສະໜາ. ທັກທາຍສະບາຍດີ ບັນຍາກາດຍາມເຊົ້າ ຕື່ນມາໄດ້ຮັບຂ່າວເສົ້າເນາະ ຕື່ນມາໄດ້ຮັບຂ່າວເສົ້າສະຫຼົດໃຈ ຢູ່ທີ່ບ້ານວຽງວິໄລເດີ ເມືອງທ່າແຂກ ແຂວງຄຳມ່ວນ ເພາະວ່າເປັນເພດຍິງເນາະ ນາງແຫຼມ ທີ່ວ່າໄປທຳງານຢູ່ ໄປນີ້ລະ ປະເທດເພື່ອນບ້ານ ຄືຢູ່ນະຄອນພະນົມ ຄືລະພໍດີທ່ຽງຄືນເນາະ ມີລົດກູ້ໄພມາສົ່ງແຕ່ນະຄອນພະນົມ ຝັ່ງນະຄອນພະນົມ ມາສົ່ງໃຫ້ຄອບຄົວພໍ່ແມ່ ກໍຄືຈັ່ງຊີ້ລະ ພໍ່ແມ່ເພິ່ນກໍທຸກຈົນເນາະ ລາວກໍໄດ້ຢູ່ຫ້ອງເຊົ່າ ຫ້ອງເຊົ່າຫ້ອງແຖວ ຫາກເຮັດໃດ ຄວາມລົ້ມຄວາມຕາຍມັນບໍ່ເລືອກໜ້າເນາະ ວ່າທຸກບໍ່ ຈົນບໍ່ ລວຍບໍ່ ເຖິງຍາມມັນແລ້ວ ແລ້ວມັນກໍເພິ່ນກໍໄປ. ອັນນີ້ລະສົບແນມເພິ່ນເດີນະ ທາງໜ່ວຍບໍລິການ ລະຫໍພະເມມໂລງສົບນັ້ນລະ ເພິ່ນກຳລັງໃສ່ຢາເນາະ ໃສ່ຢາຮອກໂມນ ໃສ່ຢາຮອກໂມນ ເພື່ອປ້ອງກັນໄວ້ ລະດູນີ້ມັນກໍຮ້ອນ. ຖ້າຜູ້ໃດ ພີ່ໆນ້ອງໆ ລູກຫຼານເນາະ ໄດ້ຮູ້ຂ່າວ ແລ້ວກໍເຫັນທາງຊ່ອງຂອງພອນພັນ ພໍແລ້ວ ຢາກມາແບ່ງເບົາຄວາມທຸກໂສກເດີ ມາແບ່ງເບົາຄວາມທຸກໂສກ ມາມ້ຽນສົບສົ່ງສະການນາທີສຸດທ້າຍກໍມາໄດ້ເດີ ຢູ່ທີ່ບ້ານວຽງວິໄລນີ້ລະ ວຽງວິໄລ ວຽງວິໄລ ໂນນຫຼັກ 2 ເມືອງທ່າແຂກ ແຂວງຄຳມ່ວນ. ມັນອີງຕາມເສດຖະກິດເອົາແຫຼະ. ເຂົ້ານັ້ນລະ ເຂົ້າຫໍ ອອກຕຳເມນເປັນທີ່ຮຽບຮ້ອຍແລ້ວ. ກາງເຮັດຫຍັງອີກ? ເພິ່ນຍັງຊິປະກອບອັນນັ້ນເຂົ້າ ແຕ່ວ່າທາງເຖົ້າທາງແກ່ເພິ່ນຍັງບໍ່ໄດ້ຖາມເນາະວ່າ ມື້ໃດສົ່ງສະການເນາະ ເທື່ອ ວັນເສົາ. ເອີ ວັນເສົາລະໄດ້ຢູ່ ຄັນມື້ອື່ນບໍ່ໄດ້ ວັນສຸກເນາະ ມື້ອື່ນວັນສຸກເນາະ. ເປັນສັດທາເຮົານີ້ແຫຼະ. ຄົນມັນສັດທາບໍ່ຫຼາຍປານໂຕນີ້. ແມ່ນລະ. ກໍເປັນເຊື່ອກັນໄປແລ້ວເບິ່ງດຽວຫັ້ນນະ. ແມ່ນລະ. ເຮົາກໍເບິ່ງ ມີໄປເບິ່ງແລ້ວ. ເອີ ກໍເປັນຄືຈັ່ງຊີ້ລະ ທ່ານຜູ້ຊົມເອີຍ. ອັນນີ້ມັນບໍ່ວ່າໃຜເນາະ ມັນຫຼີກບໍ່ໄດ້. ເອີ ມີເງິນເປັນແສນເປັນລ້ານເນາະ ກໍຊື້ຊີວິດບໍ່ໄດ້ ເພິ່ນວ່າ ຊື້ຄວາມເປັນຄວາມຕາຍນີ້ບໍ່ໄດ້. ເອີ ຄົນທຸກກໍຕາຍ ທ່ານຜູ້ຊົມເອີຍ ຄົນທຸກກໍຕາຍ ຄົນລ່ຳຄົນລວຍກໍຕາຍຄືກັນ ມັນຫຼີກບໍ່ໄດ້. ອັນນີ້ມີເງິນຮ້ອຍເງິນລ້ານກໍຊື້ຄວາມເປັນ ນີ້ລະລົດເພິ່ນເອົາໂຕະ ເອົາຕັ່ງ ເອົາເຕັນ ເອົາເຕັນ ເອົາໂຕະ ເອົາຕັ່ງ ເຄື່ອງປະກອບມັນເນາະ. ບໍລິຫານໂດຍຫໍພະເມນຂອງທ່ານພອນສີ ທ່ານພອນສີ ສິດທິລາດ ຢູ່ບ້ານວຽງວິໄລເຮົານີ້ລະເດີ. ເອົາມາໃຫ້ແຂກໃຫ້ຄົນ ຜູ້ໃດມາກິນເຂົ້າກິນທານ ມາຄົບມາງານ ແລ້ວກໍໄດ້ມີບ່ອນນັ່ງບ່ອນເຊົາເນາະ. ໜໍ່ໄມ້ ໜໍ່ໄມ້ ເພາະວ່າມັນແບບກະທັນຫັນເນາະ ຕື່ນເຊົ້າມາກໍພໍດີລຸກມາຈາກບ່ອນນອນເນາະ ກໍພໍດີລົດກູ້ໄພມາສົ່ງ ແລ້ວເຮັດຫຍັງນຳບໍ່ທັນ ໄປຕະຫຼາດຕະລີກໍຍັງບໍ່ໄດ້ໄປ ແລ້ວເພິ່ນກໍໄດ້ຫັກເອົາໜໍ່ໄມ້ເນາະ ຫັກເອົາໜໍ່ໄມ້ຂ້າງບ້ານຂ້າງເຮືອນນີ້ລະ ມາແກ້ໄຂກ່ອນ ແກ້ໄຂນັ້ນໄດ້ວ່າ ຄືວ່າແກງນັ້ນລະເນາະ. ແຕ່ວ່າສ່ວນຫຼາຍກໍຄົນເຮົາກໍຫຼາຍຄົນກໍມັກ ກະເປົາເຄື່ອງເດີ. ອັນນີ້ລະທາງໃນນາມການຈັດຕັ້ງເນາະ ໃນນາມການຈັດຕັ້ງ ນາມການປົກຄອງ ແລ້ວກະເຖົ້າແກ່ນາຍໂຮມ ໄດ້ມາມອບເງິນປະກັນສັງຄົມໃຫ້ຜູ້ທີ່ເສຍຊີວິດເນາະ ເປັນຈຳນວນເງິນເທົ່າໃດ ເປັນຈຳນວນເງິນ 5 ລ້ານ 5 ແສນບໍ່ແລະ. ເອີ ລະ ແປວ່າບ້ານເຮົາລະໄດ້ຈັດຕັ້ງກັນແບບນີ້ ມັນເປັນເງິນປະກັນສັງຄົມເດີ ໃຫ້ແກ່ຜູ້ເສຍຊີວິດ ຖ້າຜູ້ໃດຫາກໄດ້ເສຍຊີວິດໄປເນາະ ຊິໃນກໍລະນີໃດກໍຕາມ ລະມັນຕ້ອງໄດ້ເອົາມາມອບໃຫ້ເພິ່ນເນາະ ກໍບໍ່ຫຼວງບໍ່ຫຼາຍ. ລະເຮົາເຮັດເປັນສອງພາກສ່ວນເດີ ອັນນີ້ລະໃນນາມບ້ານ ໃນນາມການຈັດຕັ້ງບ້ານ ແລ້ວກໍຍັງໃນນາມຄຸ້ມອີກ ມີຄຸ້ມອີກຕ່າງຫາກອີກ. ຖ້າຜູ້ໃດເສຍຊີວິດຈະໄດ້ເກັບມາໃຫ້ດຽວແບບນີ້ທຸກໆຄົນເດີ. ເອົາ ເປັນທີ່ຮຽບຮ້ອຍແລ້ວ. ເດີແຫຼມເດີ. ນີ້ໄດ໋ ໄປລ້ຽງ ສະບາຍດີ. ປາດໂທ້ ແມ່ນຫຍັງອັນນີ້? ໝ້າເຂົ້າບໍ່? ບໍ່ແມ່ນ ແກໂລນີ. ເອີ ຜູ້ໝ້າເຂົ້າເນາະ ມັນຕອນກາງ ກໍລະນີຊິຕົ້ມຕອນດຶກໃຫ້ເຂົາ ຕອນນັ້ນ ຕອນກາງຄືນແລ້ວເຮັດຄືສັງ ຄ່ຳຄົນມາຄົບມາງານ ຕົ້ມກໍລະນີ. ເອີ ຕຳບັກຫຸ່ງມີບໍ່? ຕຳບັກຫຸ່ງ ມີ. ເອີ. ຕົ້ມກໍລະນີ ຕຳບັກຫຸ່ງ. ເອີ ເຂົ້າປຽກເດ້? ເຈົ້າ ຕົ້ມກໍລະນີແລ້ວ ບໍ່ໄດ້ເຮັດເຂົ້າປຽກ. ບໍ່ນະ ກິນຈະໂລນີແລ້ວກໍຢ່າແລ້ວເຂົ້າປຽກເນາະ. ເອີ ອັນນີ້ລະທ່ານຜູ້ຊົມເອີຍ ຢູ່ລາວເຮົາ ບໍ່ວ່າຢູ່ບ່ອນໃດເນາະ ບ້ານໃດ ກຸ່ມໃດ ເຈໃດ ກໍຄັນວ່າມີຄົນເສຍຊີວິດເນາະ ແລ້ວກະມາຊ່ອຍມາຊູກັນ ກໍສະແດງວ່າຄວາມສາມັກຄີ. ບໍ່ໄດ້ຈ້າງບໍ່ໄດ້ວ່ານເດີ ໃຜເຮັດຫຍັງເປັນກໍເຮັດ ຊ່ວຍດຽວ ຄົນລະໄມ້ຄົນລະມື. ເອີ ອັນນີ້ອາຫານການກິນເພິ່ນນະ ເຕັມຖັງຢູ່ນີ້ເດີ. ມັນໄດ້ຄ່ຳຕະຫຼອດໄດ໋ທ່ານຜູ້ຊົມເອີຍ. ໜຶ່ງແລ້ວກໍຕອນເຊົ້າ ຕອນທ່ຽງນະ ສອງມາ ຕອນທ່ຽງແລ້ວກໍ ຕອນແລງອີກ ຮອບດຶກອີກ ມັນເປັນປະເພນີເດີ ເປັນ ຮະ ໄດ້ເວລາໜ້າທີ່ອັນສົມຄວນແລ້ວເນາະ ການຖ່າຍທຳ ເກັບພາບບັນຍາກາດ ຄົນຜູ້ທີ່ເສຍຊີວິດນີ້ກໍທັງໝົດທັງມວນກໍພໍປະມານນັ້ນລະ ຈາກນີ້ໄປຂໍອະນຸຍາດທາງ FC ເນາະ ທັງພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າ ຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ ຄຳວ່າສະບາຍດີ ສະຫວັດດີ.